ປັນໃດຊະ ເຈັບທ້ອງຄ່ອນຂ້າງຈະໄຄແດ່ແລ້ວບໍ່ ດຽວນີ້? ຍັງບໍ່ໄດ້ໄຄເລີຍ. ຍັງຢູ່ ຍັງເຈັບແຮງບໍ່ຕອນນີ້? ພໍດີຮຸ່ມໆ ພໍດີຢູ່ບໍ່ມ່ວນ. ເອີ. ພໍດີເຈັບຮຸ່ມຫິ້ມຮຸ່ມຫິ້ມ ຊື່ໃດລະເຈັບນະ? ໃດເຈັບທ້ອງນະ ມັນເປັນໄສ້ຕິ່ງບໍ່? ເບິ່ງດູ ຊີ້ໃຫ້ຂ້ອຍເບິ່ງດູ. ເຈັບຈຸດໃດ? ທ້ອງນ້ອຍນີ້. ຂ້າງຂວາຊ້ຳ ບາດນີ້ ບ່າວຈ້ອຍ Channel. ກາງຄືນໄດ້ເຈັບບໍ່? ກາງຄືນກະບໍ່ໄດ້ເຈັບ ກາງຄືນແໜ້ນເອິກ. ມີເນາະ ຊ່ວງມັນຢາເຈັບກະໄດ້ ມັນມາເປັນຊ່ວງບໍ່? ໂດຍ. ດຽວນີ້ໄຄແດ່ແດ່ ກິນຢາດີກະເພາະ ມັນບໍ່ເຈັບແຮງປານໃດ. ໂຕ. ສາເຫດກະເປັນກະເພາະແນວນີ້. ໂດຍ. ແລ້ວເຈັບທ້ອງນອນຢູ່ເຮືອນ ບາດນີ້ເຂົ້າບໍ່ມີກິນ ບາດນີ້ແຮງບໍ່ດີແລ້ວ. ມັນແຮງເຈັບຕື່ມແລ້ວເນາະ. ເຈົ້າຄືບໍ່ໄປນອນຢູ່ເຮືອນອັນແມ່? ໄປນອນເຮືອນຕົວເອງກໍມີປະ. ອ້າວ ມັນຈັ່ງໄດ້ກິນເຂົ້າເນາະ. ໃຫ້ແມ່ເບິ່ງ. ຊັ້ນເຮົາກໍບໍ່ໄດ້ກິນແລ້ວ. ມັນເປັນແຮງເອີ້ນໃຜບໍ່ໄດ້ນະ ມາລີນອນຢູ່ຜູ້ດຽວເນາະ ອາໄສນ້ອງອ້ອຍໄປໂຮງຮຽນເພື່ອຊິຂຶ້ນມາ. ບັດຄື ໂດຍ ເປີດພາບຂຶ້ນພີ່ນ້ອງເອີຍ ມາຫາສາວແຕງອ່ອນ ຍັງບໍ່ໄດ້ກັບຢູ່. ສາວແຕງອ່ອນກະອາການບໍ່ຄ່ອຍດີຊ່ວງນີ້ ເປັນກະເພາະ ໜ້າຊິເກີດເຫດນຳອັນເປັນກະເພາະພີ່ນ້ອງ. ລາວອົດເຂົ້າອົດນ້ຳ ລາວບໍ່ຄ່ອຍໄດ້ກິນເຂົ້າ. ໂຕ ພີ່ນ້ອງເອີຍ ລ້ຽງລູກແລ້ວບໍ່ມີເຂົ້າມີນ້ຳໃຫ້ກິນ ມັນເປັນບໍ່ແບບນີ້? ຕົນຢູ່ ເຮົາກໍໄດ້ຮັກຮູ້ຢູ່ແລ້ວວ່າສາວແຕງອ່ອນນະ ກໍພໍສ່ຳສາວແຕງອ່ອນຫັ້ນແຫຼ້ວ ລາວກໍໄດ້ເນາະ. FC ກໍໜ້າຊິຮູ້ຢູ່ວ່າລາວບໍ່ຄ່ອຍເຕັມຮ້ອຍປານໃດຫັ້ນນະ ລາວກໍເຈັບທ້ອງດຽວນີ້ນະ. ລາວວ່າເຮົາກໍຍັງເບິ່ງອາການລາວກ່ອນ ຄັນວ່າຖາມອາການລາວບໍ່ປານໃດລະຊິບໍ່ຊື້ໃຫ້ແລ້ວ ຢາກໍໄດ້ ຊິໄປເບິ່ງກ່ອນ. ຄັນວ່າອາການໜັກ ເຮົາກໍຊິແລ່ນອອກໄປຊື້ຢາມາໃຫ້. ເປັນກຳລັງໃຈໃຫ້ລາວແດ່ ໄປພີ່ນ້ອງເອີຍ. ລາວວ່າຕົ້ມນ້ຳກິນດີກະເພາະ ກິນກໍຍັງບໍ່ລົງຢູ່ ລາວວ່າ. ໃຫ້ລາວ ໃຫ້ນ້ອງອ້ອຍດັງໄຟຕົ້ມນ້ຳກໍຍັງບໍ່ຕົ້ມບໍ່? ຍັງບໍ່ຕົ້ມ. ປ້າ ແຕ່ໜ້າຈົນຊີດ ໜ້າສາວແຕງອ່ອນຈົນຊີດແລ້ວ. ເປັນຫຍັງ ເຈັບແຮງບໍ່ດຽວນີ້ ຫຼືທຳມະດາຢູ່? ເຈັບແຮງບໍ່ສາວແຕງອ່ອນ? ຫົວຫວ່ານນີ້ບໍ່ ຕົ້ມກິນຫວ່ານຫຍັງອັນນີ້ ຫຼືຫົວຂ່າ? ຫວ່ານກັນດີຢູ່ແລ້ວ. ຫວ່ານດີກະເພາະ. ຫວ່ານດີກະເພາະ. ໂດຍ. ສະແດງວ່າມື້ນີ້ເຈົ້າບໍ່ໄດ້ກິນເຂົ້າຈັກຄຳບໍ່ດຽວນີ້? ໂດຍ ບໍ່ໄດ້ກິນເຂົ້າ. ສະບາຍດີເດີ. ສະບາຍດີ. ຍັງບໍ່ໄດ້ກິນເຂົ້າແຕ່ເຊົ້າພຸ້ນ. ໂດຍ. ເປັນຫຍັງຄືບໍ່ກິນ? ບໍ່ມີເຂົ້ານີ້ນະ. ບໍ່ມີເຂົ້າກິນ. ໂດຍ. ເອົາແລ້ວ ເຂົ້າມືດ ສາວແຕງອ່ອນ. ເຮັດແນວໃດບາດຊິໄດ້ກິນ? ເຈັບທ້ອງບໍ່ໄດ້ກິນເຂົ້ານີ້ບໍ່ ຄືວ່າແນວໃດ? ເຈັບທ້ອງບໍ່ໄດ້ກິນເຂົ້ານີ້ນະ. ຈັກມື້ແລ້ວເປັນກະເພາະນີ້ ຫຼືວ່າຫາກະເປັນມື້ນີ້? ສາມສີ່ມື້ແລ້ວ. ສາມສີ່ມື້ແລ້ວ. ໂດຍ. ຄືໄດ້ແໜ້ນເອິກກໍໄປນອນຄືນ. ແໜ້ນເອິກ. ໂດຍ. ກ່ອນຊິເປັນນະ ເຈົ້າບໍ່ໄດ້ກິນຫຍັງຜິດບໍ່? ບໍ່ໄດ້ກິນຫຍັງ ບໍ່ໄດ້ກິນເຂົ້າ ມີເຂົ້າກິນນີ້ແຫຼະ. ບໍ່ໄດ້ກິນເຂົ້າ. ອ້າວ ຢາກເກົາບໍ່ໄດ້ ເຈົ້າກໍເມືອກິນຕົວະຢູ່ເຮືອນແມ່ໂຕເອງ. ກິນຢູ່ດອກ ກິນຫຼາຍກັບເພິ່ນຮ້າຍແລ້ວ ເພິ່ນກໍກິນນຳລູກເພິ່ນ. ກິນຫຼາຍບໍ່ໄດ້. ໂດຍ. ກິນເຂົ້າເຮືອນແມ່ຕົວເອງກໍຊິກິນຫຼາຍບໍ່ໄດ້ເນາະ ກິນຈົນອີ່ມພຸ້ນແຫຼະຂ້ອຍ. ລາວກໍກິນນຳລູກ ລາວກໍບໍ່ໄດ້ເຮັດໄຮ່ເຮັດນາ. ລາວກໍໃຊ້ກິນນຳລູກ. ນີ້ແຫຼະເຫດແລະຜົນ. ນີ້ບໍ່ສາເຫດເຈັບທ້ອງອະ? ສາເຫດເຈັບທ້ອງຄືສາວແຕງອ່ອນບໍ່ໄດ້ກິນເຂົ້າ. ເຫັນຍາມກ່ຽວເຂົ້າກໍຄືຈຸ້ຍພີແນ່ເນາະ. ໂດຍ. ຕອນນັ້ນເວົ້າງ່າຍໆວ່າມີເງິນຊື້ກິນ ໄດ້ກິນເຂົ້າ. ໄດ້ກິນເຂົ້າແດ່ ມີເງິນຊື້ກິນແດ່. ເຮົາເຮັດວັນ 150,000 ເນາະ. ກ່ຽວເຂົ້າໄດ້ວັນກໍແຕ່ລະມື້ ແຕ່ລະມື້ບັດນີ້ ມາຊື້ຊານົມທຶນເນາະ. ໂອ້ ເປັນຫຍັງເຈົ້າກິນຊານົມຫຼາຍກໍຈັກສາວແຕງອ່ອນ? ບໍ່ໄດ້ຊູກິນເລີຍດຽວນີ້. ບໍ່ມີເງິນຊື້ນີ້ແຫຼ້ວ ຂ້ອຍວ່າ. ມີເງິນຊື້. ກິນຢາຢູ່ບໍ່ ອັນເປັນກະເພາະ ຢາຫຼວງຢາ? ບໍ່ໄດ້ກິນ ບໍ່ມີ. ເງິນຊື້ ບໍ່ມີເງິນຊື້ ຕົ້ມກິນແຕ່ຢາດີກະເພາະນີ້. ໂດຍ. ຕົ້ມແຕ່ຫວ່ານ ຫວ່ານກໍໄປຊື້ເຂົາບໍ່ ຫຼືຂໍເຂົາ? ຊື້ເອົານີ້ແຫຼະ ຂໍໃຫ້ ເພິ່ນວ່າຄັນຍອມຂາຍກໍມັນບໍ່ເກັບບໍ່ຄິວ. ແມ່ນບາດນີ້ ຍ້ອນເຈັບທ້ອງນີ້ບໍ່ ຈັ່ງບໍ່ໄປເຮືອນສາວຈອກບາດນີ້? ໂດຍ. ຄັນບໍ່ເຈັບທ້ອງນີ້ໄປແທ້ໆບໍ່? ໄປກໍບໍ່ເຫິງ ອັນນີ້ກໍໄປຫາຫອຍເດືອກໍເຈັບທ້ອງແລ້ວກໍມາ ມັນບໍ່ໄດ້ຮອດຫອຍ. ໄປຖາມລາວດູ ບໍ່ຈ້ອຍໄປກັບໃຜ? ໄປກັບໃຜນະ ຫອຍເດືອນະ? ໄປຜູ້ດຽວ. ບໍ່ຢ້ານຜູ້ບ່າວມາລັດ? ຢ້ານ ຍັງໄປໃກ້ໆນີ້ ມັນເຈັບທ້ອງ. ໄປໃສ ບໍ່ເວັນຮອດພັງຫ້ວຍນີ້ກໍບໍ່ຈັກ ບໍ່ໄກ. ເຈັບທ້ອງ ບໍ່ມີແລ້ວ ໄປໄກເນາະ. ໄປຕາມປ່ານີ້ແຫຼະ ໄປໄກແລ້ວມາ. ໂອ້ ໄປລົ້ມຢູ່ກາງປ່າ ເຈັບທ້ອງຍ່າງມາບໍ່ໄດ້ ບໍ່ມີຜູ້ຫາມມາເດ້. ຢ່າໄປຜູ້ດຽວເດີບັດນີ້ ຕ້ອງຊວນລູກໄປນຳ. ໂດຍ. ຊວນລູກຊວນຫຼານໄປນຳ. ແມ່ນ. ເປັນລົມຢູ່ກາງປ່າເຮັດແນວໃດຊັ້ນ? ຍາກແດ່ເນາະ. ເອີຍ. ຄາແຫຼະ ຄາຖ້າແຕ່ງອນແຫຼະ. ຄາແຫຼະເນາະ. ເຈັບທ້ອງຍ້ອນບໍ່ໄດ້ກິນເຂົ້າ ລາວວ່າ ຂໍ້ສັນນິຖານຂອງລາວ ສາເຫດ ກໍປິ່ນໂລດແຫຼະ ແມ່ໂຕເອງປານລາວຊິຮ້າຍເນາະ. ລາວຮ້າຍຢູ່ບໍ່ກິນ? ກິນເລື້ອຍໆ ລາວກໍຮ້າຍແຫຼະ. ຮ້າຍແນວໃດ? ຮູ້ຈັກຢູ່ເຈົ້າບໍ່ມີເຂົ້າກິນ. ລາວກໍໃສ່ກິນນຳລູກ ລາວກໍລູກຊີ້ມາໃຫ້ກິນ ແລ້ວໄດ້ກິນ ລາວກໍ ລາວກໍໃສ່ກິນນຳລູກ. ນີ້ລະພີ່ນ້ອງ ຊີວິດສາວແຕງອ່ອນກໍໄດ້ ຊ່ຳສາວແຕງອ່ອນ ກໍແມ່ນ ກໍຊ່ຳສາວແຕງອ່ອນຄືເກົ່າເນາະ. ແມ່ນລາວຈັດເກັບ ແຕ່ລາວໄປກ່ຽວເຂົ້າກໍພໍໄດ້ຊື້ເຂົ້າກິນລະເດ້. ແມ່ນ ຕອນນັ້ນເຈົ້າບໍ່ໄປ ຕອນນັ້ນໄດ້ ຄືບໍ່ເກັບບໍ່ອອມໄວ້ເນາະ ມັນກໍບໍ່ໄດ້ເດ້. ອາໄສ ມາຕອນນີ້ ຕອນເຮົາບໍ່ມີນີ້ແຫຼະ ສາວແຕງອ່ອນ ເຮົາເຈັບໄຂ້ໄດ້ປ່ວຍຄືແບບນີ້ ມັນກໍຍາກ ຄືວ່ານັ້ນແຫຼະ. ເພິ່ງໃຜບໍ່ໄດ້ເນາະ. ເອີ ເຈົ້າກໍບໍ່ມີບ່ອນເພິ່ງ ເສຍເພິ່ງແມ່ກໍ ເພິ່ນກໍເຮືອນເພິ່ນ ເຈົ້າກໍເຮືອນເຈົ້າ. ໂດຍ. ນັ້ນແຫຼະ ເຈົ້າຄັນໄດ້ເງິນໄດ້ຄຳ ເຈົ້າກໍເກັບໄວ້ ເວລາມັນຈຳປອກຈຳເປັນນີ້ແຫຼ້ວ ບໍ່ມີໃຜຊ່ອຍເຮົາໄດ້ເດ້ ມີແຕ່ເຮົາຊ່ອຍຕົວເອງເດ້. ແມ່ນແລ້ວຫວາ ເຂົາເວົ້າ. ໂດຍ. ນັ້ນ ບັດຕອນບໍ່ມີງານບໍ່ມີການແບບນີ້ແລ້ວ ເວລາເຈັບໄຂ້ໄດ້ປ່ວຍ ເຂົ້ານ້ຳຈຳປາບໍ່ໄດ້ກິນ ບັດນີ້ມັນກໍຍາກແຫຼະ. ຍາກແຫຼະ. ເນາະ ບ່າວຈ້ອຍ. ແມ່ນ ມັນກໍເລີຍຍາກແຫຼະ ສາວແຕງອ່ອນ ຂ້ອຍກໍ ຊ່ອຍຫຍັງບໍ່ໄດ້ແຫຼະ ຊ່ອຍຫຍັງບໍ່ໄດ້ ຂ້ອຍກໍຖ່າຍຄລິບເຜີຍແຜ່ໃຫ້ພໍ່ແມ່ພີ່ນ້ອງ FC ເບິ່ງເນາະ. ໄດ້ຊ່ອຍໃຫ້ຜູ້ໃຈບຸນເບິ່ງ. ແມ່ນ ຜູ້ໃຈບຸນ ຄັນເພິ່ນບໍ່ເບິ່ງແລ້ວກໍເຮົາກໍ ບໍ່ຈັກຄືກັນແຫຼະເນາະ ເຮົາກໍເຮັດຫຍັງບໍ່ໄດ້. ບໍ່ຈັກທາງຊິຊ່ອຍ. ຊ່ອຍໄດ້ເທົ່າທີ່ເຮົາຊ່ອຍນີ້ແຫຼະ. ແມ່ນ ຊ່ອຍປາກຊ່ອຍເວົ້ານີ້ແຫຼະ. ອາບຢູ່ບໍ່ນ້ຳລະນ້ອຍ? ອາບ. ເດືອນໜຶ່ງອາບເທື່ອໜຶ່ງບໍ່? ບໍ່ປາກ. ສາວແຕງອ່ອນໄດ້ສະ ເດືອນໜຶ່ງອາບເທື່ອໜຶ່ງບໍ່? ຢ່າໃຫ້ລູກເກີດອັນເປັນຂີ້ເຫື່ອນອີກເດີ ໃນຫົວບາດນີ້ເດີ. ເອີ. ໂດຍ. ອາບນ້ຳອາບໃນນີ້ຕິ ອາບນ້ຳຊູສະບູສະຜົມແດ່. ໂດຍ. ເຈົ້າກໍອາບຢູ່ບໍ່ເຈົ້ານະ? ອາບ. ອາບທິດຈັກເທື່ອ ທິດໜຶ່ງ? ບໍ່ ສາວແຕງອ່ອນ ໄປໂຮງຮຽນໄໝ? ໄປແມ່ ໄປໂຮງຮຽນອ້ອຍ. ໄປ ໄປໄປນາງ ຄູເຂົາຊິເຂົ້າແລ້ວ. ອ່ານເປັນຢູ່ບໍ່? ເອົ້າ ໄກ່ມີຈັກແຂ່ງໄກ່ນະ? ເງິນໄປໂຮງຮຽນໃນສາວແຕງ ໂອ້ຍ ຂ້ອຍຊິໃຫ້ 4000 ຂ້ອຍມີ 4000 ນະເນາະ ບ່າວຈ້ອຍ. ເອົ້າ ລົງເມືອແລ້ວນະ ໄດ້ ມີຮອດແລ້ວ ບ່າວຈ້ອຍ Channel ເດ້ 6000 ເລີຍຊະ ມັນຈັ່ງພໍຂະໜົມສາມກ້ອນເນາະ. ໃຫ້ຂ້ອຍບໍ່ນະ? ບໍ່ແລ້ວ ໃຫ້ນ້ອງອ້ອຍລົງໂຮງຮຽນ. ເອົາ ນ້ອງອ້ອຍ ເອົາ ເຮັດແນວໃດເອົາ ຊິໄປໂຮງຮຽນວ່າຊັ້ນ ລອງເວົ້າດູ. ຂອບໃຈເດີ ຂອບໃຈໃຜນີ້? ຂອບໃຈບ່າວບອດ. ອ້າວ ເອົາ ເອົາ ໄປ ໄປ ໄປນ້ອງໄປ ໄປຊື້ໝີ່ກໍໄດ້ແລ້ວ ຖົງໜຶ່ງ ສອງຖົງ ຖົງໜຶ່ງເນາະ ສາມເຈັດຊາວເອັດ ສອງຖົງ. ມີອັນໂຕອັນນັ້ນເດ້ ຫໍ່ 3000 ຫໍ່ລະ 3000 ນັ້ນເດ້. ໂດຍ. ເອີ ອີ່ມລະ ໄປ ລູກສາວຜູ້ຊ່ອຍຢາກໄດ້ເງິນ ບໍ່ມີເງິນໃຫ້. ແຕ່ແລກເຂົາວ່າເວລາໄປເຮັດວຽກເຮັດງານກໍເກັບອອມໄວ້ ເຜື່ອມັນບໍ່ມີ ເຜື່ອຈຳເປັນ. ຍາມມັນຈຳເປັນນີ້ແຫຼະ ມັນບໍ່ມີແລ້ວໃຜຊິໃຫ້? ອັນນີ້ມີຫຼາຍ ຊື້ຫຼາຍໝົດແລ້ວ ຊື້ບັດບໍ່ຈັກແນວໄດ້. ຄັນເຈົ້າໄດ້ ໄດ້ຊ່ຳນີ້ ຊື້ເຂົ້າມາໄວ້ເຜື່ອກິນ ຊື້ເຂົ້າຊື້ຫຍັງເນາະ. ແບບວ່າສ່ວນຕົວ ໝາກພິກ ເກືອ ແປ້ງນົວ. ເປັນໃດຊະ ເຈັບທ້ອງຄ່ອນຂ້າງຈະໄຄແດ່ແລ້ວບໍ່ ຕອນນີ້? ຍັງບໍ່ໄດ້ໄຄເລີຍ. ຍັງຢູ່ ຍັງເຈັບແຮງບໍ່ຕອນນີ້? ພໍດີຫຸ້ມໆ ພໍດີຢູ່ບໍ່ມ່ວນ. ພໍດີເຈັບຫຸ້ມຫິ້ມຫຸ້ມຫິ້ມ ຊື່ໃດລະເຈັບນະ? ໃດເຈັບທ້ອງນະ ມັນເປັນໄສ້ຕິ່ງບໍ່? ເບິ່ງດູ ຊີ້ໃຫ້ຂ້ອຍເບິ່ງດູ. ເຈັບຈຸດໃດ? ທ້ອງນ້ອຍນີ້ ຂ້າງຂວາຊ້ຳ ບາດນີ້ ບ່າວຈ້ອຍ Channel. ກາງຄືນໄດ້ເຈັບບໍ່? ກາງຄືນກະບໍ່ໄດ້ເຈັບ ກາງຄືນແໜ້ນເອິກ. ມີເນາະ ຊ່ວງມັນຢາເຈັບກໍໄດ້ ມັນມາເປັນຊ່ວງບໍ່? ໂດຍ. ດຽວນີ້ໄຄແດ່ແດ່ ກິນຢາດີກະເພາະ ບໍ່ເຈັບແຮງປານໃດ. ໂຕ ສາເຫດກໍເປັນກະເພາະແນວນີ້. ໂດຍ. ແລ້ວເຈັບທ້ອງນອນຢູ່ເຮືອນ ບາດນີ້ເຂົ້າບໍ່ມີກິນ ບາດນີ້ແຮງບໍ່ດີແລ້ວ ມັນແຮງເຈັບຕື່ມແລ້ວເນາະ. ເຈົ້າຄືບໍ່ໄປນອນຢູ່ເຮືອນອັນແມ່? ໄປນອນເຮືອນຕົວເອງກໍມີປະ. ອ້າວ ມັນຈັ່ງໄດ້ກິນເຂົ້າເນາະ. ໃຫ້ແມ່ເບິ່ງ. ຊັ້ນເຮົາກໍບໍ່ໄດ້ກິນແລ້ວ. ມັນເປັນແຮງເອີ້ນໃຜບໍ່ໄດ້ແລ້ວ ມັນລີນອນຢູ່ຜູ້ດຽວເນາະ ອາໄສນ້ອງອ້ອຍໄປໂຮງຮຽນເພື່ອຊິຂຶ້ນມາ. ບັດຂຶ້ນມາເຮັດແນວໃດຊັ້ນເນາະ ອາລີກະເລືອລີນສຽງອອກມາຕາຍ. ອອກມາບ່າວຈ້ອຍເນາະ ສາວແຕງອ່ອນ. ລາວບໍ່ໄດ້ກິນເຂົ້າເນາະ ເຮັດແນວໃດຊັ້ນ ຄົນບໍ່ໄດ້ກິນເຂົ້າແບບນັ້ນແລ້ວ. ບັດນີ້ຄັນມີເງິນ ຢາກເຂົ້າຢູ່ບໍ່ດຽວນີ້? ຍັງບໍ່ໄດ້ຂຶ້ນຮອດຢາກ. ຢາກເຂົ້າລະແລ່ນໄປກິນໄດ້ຢູ່ເຮືອນແມ່ຊະກ່ອນເນາະ. ບ່າວຈ້ອຍ ພໍອຸ່ນທ້ອງ. ເຊົ້ານີ້ຊຸດມີນຳນ້ອງອ້ອຍສອງສາມຄຳແລ້ວ ພໍອຸ່ນທ້ອງ. ເຈົ້າ ບັດນີ້ຄັນໄປຫາເງິນໄດ້ກະຊື້ເຂົ້າໄວ້. ແມ່ນຢູ່ດອກວ່າເຮົາໄປຊື້ຢ່າງອື່ນມັນກະໝົດ ເຮົາຕ້ອງຊື້ເຂົ້າຫັ້ນແຫຼະ ແນວເປັນປະໂຫຍດ ແນວໄວ້ກິນ. ຄັນເຮົາບໍ່ຊື້ໄວ້ກິນ ເຮົາກໍບໍ່ໄດ້ກິນແລ້ວ. ເຈັບທ້ອງໂອດໆ ກະເຮັດແນວໃດຊະ? ຄືແບບນີ້ແຫຼະ ເຈົ້າຊິແລ່ນຫາໃຜ? ຍາມບໍ່ມີນີ້ແລ່ນຫາໝູ່ກໍບໍ່ໄດ້ເດ້ ເພິ່ນບໍ່ໃຫ້ເດ້. ແມ່ນ ເພິ່ນບໍ່ໃຫ້ເດ້. ເຮົາຕ້ອງອາໄສຕົວເອງ. ບໍ່ວ່າຊິຢູ່ໃສໃນໂລກນີ້ ເຮົາອາໄສໝູ່ບໍ່ກະ ຕອນເຮົາມີນະ ໝູ່ກະຫຼາຍ ບັດຕອນເຮົາບໍ່ມີ ໝູ່ຄົນໜຶ່ງກໍບໍ່ມີ. ຍາມເຮົາມີ ອ້າຍນ້ອງກໍຫຸ້ມຫຼາຍ ເຫັນບໍ່ເນາະ? ໝູ່ພວກກໍຫຼາຍ ຫຍັງກໍໄດ້ ຄັນເຮົາມີໃຫ້ເຂົາກິນເດ້. ຊ່ວງເຈົ້າມີເງິນເດືອນ ເຫັນບໍ່ ໝູ່ຄູ່ເຈົ້າຫຼາຍ. ຊ່ວງ ເຈົ້າບໍ່ມີນະ ມີບໍ່ໝູ່ມາຫາ ຖາມຂ່າວ ຖາມຂ່າວວ່າ ເປັນຈັ່ງໃດ ເຮີ້ຍ ຢ່າງຊັ້ນຢ່າງຊີ້ ບໍ່ມີເດ້. ເຂົາຊິມາປັ້ນໃຫ້ເຈົ້າ ເອົ້າ ປັ້ນໜຶ່ງບໍ່ມີເດ້ ນອກຈາກເຈົ້າໄປຫາເອງ. ໂດຍ. ນັ້ນແຫຼະ ຄືຂ້ອຍເວົ້າຫັ້ນແຫຼະ ຄັນມີເງິນມີຄຳ ແບບວ່າ ໄປທຳງານທຳການໄດ້ ກໍເກັບຊື້ເຂົ້າຊື້ນ້ຳໄວ້ໄດ້ກິນ. ເຈົ້າໄປສີ່ຫ້າມື້ນີ້ 300,000 ນີ້ເຈົ້າກໍໄດ້ແຫຼະ ເຂົ້າເຄິ່ງກະສອບ ຫຼືວ່າກໍເນາະ ຢ່າງຂີ້ລ້າຍກໍໄດ້ ຊື້ແດ່ ຊື້ໄວ້ຫັ້ນແຫຼະ ໂຮມໄວ້ ເຮົາບໍ່ມີ ເພື່ອເຮົາບໍ່ມີ. ມານີ້ ເຫັນບໍ່ ຂ້ອຍຕົນເຈົ້າເດ້ນີ້ ຂ້ອຍຊວນທີມງານມາເບິ່ງນີ້ເນາະ. ບ່າວຈ້ອຍລາວບໍ່ໄດ້ມາແຕ່ດົນແລ້ວນີ້ເນາະ ບ່າວຈ້ອຍ. ແມ່ນ ກໍໄດ້ມາຢ້ຽມມາຢາມ. ໄດ້ຍິນ ຂ້ອຍໄດ້ເບິ່ງໃນຄລິບບ່າວບອດວ່າສາວແຕງອ່ອນບໍ່ມີເຂົ້າກິນ ມາບັດນີ້ວ່າເຈັບທ້ອງອີກແລ້ວ ກະເພາະຂຶ້ນ ເອົາແລ້ວ ມາມື້ນັ້ນວ່າເຂົ້າໝົດເນາະ. ແມ່ນບໍ່ສາວແຕງອ່ອນ? ໂດຍ. ອັນນີ້ບ່າວບອດມາ ຂ້ອຍເຫັນຂ້ອຍກໍເລີຍ ຖ່າຍລົງຫຼາຍຊ່ອງລອງເບິ່ງ ແມ່ນ ເນາະ ຖ່າຍມາ ໃຫ້ເຫັນ ໃຫ້ກັນເບິ່ງ ໃຫ້ເພິ່ນເບິ່ງເນາະ ເພື່ອວ່າຜູ້ໃຫຍ່ໃຈບຸນໃຈດີເຫັນ ເພິ່ນຢາກຊ່ອຍເຫຼືອກໍມີ ເພິ່ນບໍ່ຊ່ອຍກໍແລ້ວແຕ່ເພິ່ນດອກ ອັນນັ້ນເຮົາກໍບໍ່ຈັກຄືກັນ ເຮົາຖ່າຍໃຫ້ເພິ່ນເບິ່ງແລ້ວ ເຮົາກໍສາຍບຸນທຶນຊາວບ້ານຄືກັນ ສາວແຕງອ່ອນ ເຮົາກໍບໍ່ໄດ້ມີ. ແມ່ນ ບໍ່ວ່າໃຜ ຜູ້ຄົນຢູທູບເບີ ອາໄສເພິ່ນ ເພາະວ່າເປັນໄດ້ແຕ່ວ່າຜູ້ຄົນ ເພາະວ່າເຮົາກໍເປັນສະພານບຸນຊື່ໆ ເຮົາອອກແຮງເພິ່ນອອກເງິນນະ ແມ່ນ ປະມານ ແມ່ນໆ ເຮົາກໍອາໄສທຶນ ອາໄສອັນນັ້ນເພິ່ນ ນີ້ແຫຼະ ຄືເຈົ້ານີ້ແຫຼະ ເຈັບໄຂ້ໄດ້ປ່ວຍແບບນີ້ ເງິນຊິຊື້ຢາກິນຍັງບໍ່ມີ ບໍ່ມີ. ຕອນມີນີ້ເຮົາຕ້ອງເກັບ ບາດນີ້ເທື່ອໜ້າມັນຕ້ອງເຮັດໃຫ້ມັນໄດ້ ບໍ່ແມ່ນວ່າມີຫຼາຍເຮົາຊື້ຫຼາຍ ເຮົາຊື້ມາ ບໍ່ມີແບບວ່າປະໂຫຍດຫັ້ນນະ. ເຮົາຕ້ອງຊື້ໃຫ້ມັນມີ ມັນເປັນປະໂຫຍດ. ຄືເຈົ້າຊິຊື້ເຂົ້າ ເຈົ້າກໍຕັ້ງໃຈຊື້ເຂົ້າໄວ້ໂລດ. ເງິນນະ ຄັນເຮົາເກັບໄວ້ ມັນກໍບໍ່ຢູ່ນຳເຮົາຢູ່ແລ້ວ. ມັນຢູ່ ຄັນ ມັນບໍ່ຢູ່ເດ້ ເງິນມັນບໍ່ມີເຈົ້າຂອງນີ້ ເຈົ້າກໍໄປຊື້ກໍມັນເປັນຂອງຄົນອື່ນ. ອ້າວ ມັນກໍບໍ່ເກັບແລ້ວຄັນຊື້ ບໍ່ເນາະ ເທົ່າໃດເນາະ ໄປບ່າວຈ້ອຍ. ນັ້ນແຫຼະ ຄືຂ້ອຍເວົ້າແຫຼະ ຄັນວ່າເຈົ້າ ຄືແບບເຈົ້າໄດ້ເງິນມາ ເຈົ້າກໍໄປຊື້ເຂົ້າ ຊື້ນ້ຳ ຊື້ເຂົ້າ ຊື້ຫຍັງມາໄວ້ກິນນີ້ແຫຼະ ເຜື່ອມັນບໍ່ມີເດ້ ເຮົາຊິເອົາມາແຕ່ໃສ? ຄືແນວນີ້ແຫຼະ. ຄືແນວນີ້ແຫຼະ ບໍ່ມີ ນັ່ງຂະໝົກທ້ອງຮ້ອງຈອກຈອກ ເຮັດແນວໃດຊະ? ບໍ່ໄດ້ ກິນເຮືອນໝູ່ກໍເກງໃຈແບບນີ້. ບັດຊິໄປກິນເຮືອນແມ່ ກໍຢ້ານເພິ່ນເວົ້າອີກຫັ້ນ. ເພິ່ນກໍຢູ່ນຳ ອາໄສຢູ່ນຳເຂົາຊື່ໆ ແມ່ກໍໄດ້. ເຈົ້າວ່າຊິອາໄສລາວກໍແມ່ນຢູ່ວ່າແມ່ ກິນຊ່ຳເຈົ້າກິນໄດ້ ເຈົ້າຊິກິນລະ ກິນຊ່ຳເຈົ້າຢ່າງມັນກໍບໍ່ໄດ້ ເຈົ້າບໍ່ເຮັດເດ້ຊະ ເພິ່ນກໍຊິເວົ້າອີກ ແມ່ນບໍ່ຂ້ອຍເວົ້າ? ໂດຍ. ນັ້ນແຫຼະ ຄືຂ້ອຍເວົ້າຫັ້ນແຫຼະ ຄັນໄດ້ເງິນໄດ້ຄຳ ພໍຊື້ນະ ຊື້ເຂົ້າພຸ້ນໄວ້ຫຼາຍກວ່າ ຫຼືວ່າແນວມັນຈຳເປັນ ເຮົາຈັ່ງຊື້. ຂ້ອຍກິນໝາກຂາມ. ຖ້າເຮົາໂຕໃດມັນບໍ່ຈຳເປັນ ເຮົາບໍ່ຕ້ອງຊື້ມັນ. ຄືແບບເຈົ້າຊື້ນ້ຳປັ່ນນ້ຳເປັນ ຢ່າໄປຊື້ມັນ ມັນບໍ່ໄດ້ຈຳເປັນມາກມາຍ. ກິນຢູ່ກໍບໍ່ແມ່ນດອກ ບໍ່ໃຫ້ກິນ. ອົດເອົາເນາະ. ກິນດ້າມເທື່ອດ້າມຄາວນັ້ນແຫຼະ ໝູ່ຄູ່ກັນ. ຍາມເຂົາໄດ້ກິນນຳເຈົ້ານະ ເຂົາກໍວ່າດີແລ້ວ. ເຂົາບໍ່ໄດ້ກິນເດ້ ເຂົາບໍ່ໄດ້ເວົ້າວ່າເຈົ້າດີເດ້ ແມ່ນບໍ່? ເຈົ້າໄປກິນນຳເຂົາເນາະ. ເຈົ້າໄດ້ກິນບໍ່ຊະນຳເຂົາ? ບໍ່ໄດ້ກິນ. ເວລາເຂົາມີ. ບໍ່ໄດ້ກິນ. ເຂົາຮອດບໍ່ເວົ້ານຳ. ຊີ້ແຫຼະ ຄືຂ້ອຍເວົ້າຫັ້ນແຫຼະ ຫຍັງກະຕ້ອງອາໄສຕົວເອງ. ເຮົາຕ້ອງອາໄສຕົວເຮົາເອງເດ້ ສາວແຕງອ່ອນເອີຍ. ໂດຍ. ເຈົ້າບໍ່ອາໄສຕົວເຈົ້າ ແລ້ວເຈົ້າຊິອາໄສໃຜ? ຊິອາໄສ ບ່າວຈ້ອຍ ພີ່ນ້ອງກໍບໍ່ໄດ້ ຊ່ວຍໄດ້ຊ່ຳນີ້ແລ້ວເນາະ. ແມ່ນ. ຄືເຮືອນຊານຄືກັນ ໃຫ້ສະອາດສະອ້ານ ຄືຮົ້ວສວນນີ້ກະເຮັດໃຫ້ມັນເປັນ ເພິ່ນກະເຫັນ ເພິ່ນກະ ເວລາເພິ່ນມາຖ່າຍ ໂອ້ ລາວດຸ ລາວໝັ່ນ ລາວຂະຫຍັນ ບໍ່ແມ່ນຊິວ່າເຫັນແຕ່ຕອນເພິ່ນບອກຍັງເຮັດ ບັດເພິ່ນບໍ່ບອກກະແລ້ວ ມັນກະບໍ່ໄດ້ຄືເກົ່າແລ້ວ. ບ່ອນຢູ່ຕົວເອງ ບ່ອນຢູ່ຕົວເອງ. ໃຫ້ບ່າວຈ້ອຍມາມ້ຽນໃຫ້ ລາວກໍບໍ່ມາແລ້ວເນາະ ບ່າວຈ້ອຍ. ເຈົ້າມັກບໍ່ຊະ ມັນຫົກ ມັນເຫື່ອ ມັນຫຍັງຊະ ບໍ່ຈັກງູ ບໍ່ຈັກຫຍັງຂຶ້ນ ເຈົ້າມັກບໍ່ແບບນັ້ນ? ຫັ້ນ ມັກບໍ່? ບໍ່ມັກ. ຫັ້ນ ຍັງຄືກັນແຫຼະ ມັກ ເຈົ້າມັກມັນແປນ ເຈົ້າກໍເກັບກວາດ ເຮືອນຕົວເອງເຮັດໄດ້ຊັ້ນ ຜູ້ໃດມາກໍ ໂອ້ ເຂົາກໍຢາກມາ. ຄືເຮືອນເຈົ້າຫົກເຈົ້າເຫື່ອ ມັນເປື້ອນ ມັນເປື້ອນ ໃຜຢາກມາແມ່ນບໍ່ລະ? ຂ້ອຍເວົ້າ ຄືເຈົ້າປູກຜັກປູກຫຍ້າຫຼາຍນີ້ເຕັມເຮືອນເຈົ້ານີ້ ບໍ່ອຶດຄົນມາຫາເຈົ້າ. ຜູ້ນັ້ນກໍຢາກໄດ້ ເອົ້າ ຂໍຊື້ແດ່ກວ່າ ຜູ້ນີ້ກໍຂໍແດ່ກວ່າ ມາໃສ່ຈົ່ນໃສ່ແຈ່ວ ບໍ່ອຶດ ເຂົາວ່າ ຄັນເຈົ້າດຸປູກໄດ໋ ແມ່ນບໍ່ຂ້ອຍເວົ້າ? ໂດຍ. ຫັ້ນ ຄືເຈົ້າປູກນີ້ແຫຼະ ເຈົ້າຮັກສາມັນແປນຄືຂອງລາວນະ ດຽວລາວປູກຊ່ຳນັ້ນ ລາວກໍຈະພໍໄດ້ເກັບ. ເຈົ້າບໍ່ປູກບໍ່ໄດ້ເດ້ ສາວແຕງອ່ອນ ຕ້ອງປູກ. ແມ່ນຜູ້ໃຫຍ່ເຫັນ ເພິ່ນກໍຢາກຊ່ອຍ ຄັນເຈົ້າດຸເຈົ້າໝັ່ນຫັ້ນເດ້ ເຈົ້າເຮັດ ເຈົ້າມາຍາມໃດກໍຄືເກົ່າ ຫົກຄືເກົ່າ ມາຍາມໃດກໍຫົກຄືເກົ່າ ບໍ່ຢູ່ບ້ານຢູ່ຊ່ອງຫັ້ນ. ແມ່ນຢູ່ວ່າໄປກະໄປ ໄປກະເປັນໄປເນາະ ໄປກະ ເຈົ້າກໍຖາມລາວແດ່ກວ່າ ບ່າວຈ້ອຍເອີຍ ມີແຕ່ບັນຍາຍຢູ່ຫັ້ນເນາະ. ຖາມແນວໃດ? ແມ່ນບໍ່ ສາວແຕງອ່ອນ? ໂດຍ. ຂ້ອຍເວົ້າຖືກຫຼືເວົ້າຜິດນີ້? ຮະ? ຖືກບໍ່? ຖືກ. ແນວໃດອາການຍັງແບບຊິລອດຢູ່ບໍ່ມື້ນີ້ນະ? ລອດຢູ່. ລອດຢູ່ຕິ? ກິນຫວານ. ເຈົ້າຄິດວ່າຊິເຮັດແນວໃດ ບໍ່ໄດ້ກິນເຂົ້າມື້ນີ້ ຊິພັກຜ່ອນບໍ່ ຫຼືວ່າຊິໄປຫາຢາຫາຫືດມາກິນຕໍ່? ບໍ່ແລ້ວ ໄປຫາຢາກໍບໍ່ມີເງິນ. ອໍ ຫາຢາກໍບໍ່ມີເງິນ. ທາງທີ່ດີໃຫ້ມານອນຢູ່ເຮືອນແມ່ຄູນເນາະ. ເປັນຫຍັງເພິ່ນຈັ່ງໄດ້ເບິ່ງເຫັນນະ. ຄືເຈົ້າຢູ່ຜູ້ດຽວນີ້ ໃຜຊິເຫັນ? ເຈົ້ານອນນີ້ຢູ່ບໍ່ ຫຼືວ່າເຈົ້ານອນໃສ? ແຕ່ວ່າ ນອນນີ້ຫັ້ນແຫຼະ. ສາວແຕງອ່ອນ ແຍ່ແລ້ວ ອາການໜັກແລ້ວ ອາການໜັກຕອນນີ້ພີ່ນ້ອງເອີຍ. ເປັນແນວໃດບາດນີ້? ຊ່ອຍນະ ເຮົາກໍຊ່ອຍແຄ່ໃຫ້ກຳລັງໃຈລາວຊື່ໆ ເຮົາກໍບໍ່ໄດ້ມີຫຍັງເນາະ. ເນາະ ບ່າວ ຈ່ອຍ. ແມ່ນ. ເອົ້າ ກໍບໍ່ມີຫຍັງແລ້ວ ພາກັນຈົບຄລິບແລ້ວ. ແມ່ນ. ມັນບໍ່ຈ່ອຍ ຈົບຄລິບ ບໍ່ມີຫຍັງກໍຊິຈົບຄລິບແຫຼະ. ໂອ້ ຄລິບນີ້ກໍຫຼາຍເລີຍ ບັນຍາຍຫຼາຍເຕີບເລີຍ. ຫຼາຍນາທີພໍສົມຄວນແລ້ວເນາະ. ເຕີບແລ້ວເນາະ. ແຕ່ວ່າພັກຜ່ອນເນາະ. ພັກຜ່ອນແລ້ວ ໃຫ້ລາວພັກຜ່ອນ ກ່ອນກິນເຂົ້າກິນນ້ຳ ຕົງເວລາແຫຼະ ເຮັດແນວໃດມັນບໍ່ນະ ເຈັບທ້ອງເຈັບໄສ້ກະ ເປັນກະເພາະ ມັນກໍລຳບາກຢູ່ເດ້. ໂອ້ຍ ມັນແໜ້ນຫົວໃຈຕາຍຍ້ອນຄືກັນເດ້ ກະເພາະເຂົາໄດ້ ຍັງຄືກັນນະ ເອີຍ ບັດເປັນກະເພາະ ບັດເຂົ້າບັດບໍ່ໄດ້ກິນເລື້ອຍໆ ໂອ້ ຕາຍແລ້ວ. ເຈົ້າກໍໄປກິນແລ້ວນຳເພິ່ນ ເພິ່ນເວົ້າກະເຮັດແນວໃດ ເຮົາບໍ່ມີກົ້ມໜ້າກົ້ມຕາກິນແລ້ວ. ບໍ່ມີເນາະ ບໍ່ໂດຍ ສາມອີ່ມເນາະ ສາມກິນອີ່ມເດ້. ຍາມມີຂ້ອຍກໍຍັງບອກວ່າເກັບ ເອົາເງິນໃຫ້ມາມ່ານະຫໍ່ໜຶ່ງ ເອົາເງິນໃຫ້ລາວຊື້ມາມ່າກັນ ຕື່ມກັນ ຈັກຫໍ່ຈັກໃດ. ໃຫ້ສາວແຕງອ່ອນໄປຊື້ຢາໃບເຢັນກິນ. ຢາຫຍັງນະ ແອນຕາຊິນນະ ມີຂາຍຢູ່ຮ້ານອາຫານປາກທາງນີ້. ເດ ບ່າວຈ້ອຍເອົາໃຫ້ເປັນ ຕື່ມກັນນະ ເປັນລ້ານ ບ່າວຈ້ອຍ. ຂ້ອຍກໍຊິໃຫ້ຕື່ມບໍ່ ບ່າວຈ້ອຍ? ຕື່ມໄໝ? ຂໍໃຫ້ລາວໄດ້ຊື້ ຕື່ມກັນ ເອົາໃຫ້ຕື່ມກັນ ຂ້ອຍໃຫ້ 6,000 ເອົາ. ເອີ 6,000 ໂດລາຂ້ອຍ 6,000 ນີ້ 17 20 ກວ່າພັນນະເດ້. ເປັນເທົ່າໃດບ່າວຈ້ອຍ? ຈັກ ຂ້ອຍກໍບໍ່ຈັກ. 21. ເອີ ເອົາ ສາວແຕງອ່ອນ ເອີ ໄວ້ຊື້ຫືດຊື້ຢາກິນ. ໂດຍ. ຊື້ຢາໃບເຢັນແພງອັນ 10,000 ເນາະ. ແມ່ນ. ໂທລະສັບຂ້ອຍມາແດ່ເບິ່ງນັ້ນ. ເຈົ້າຢ່າໄປຊື້ນ້ຳອັດລົມໃດ. ບໍ່ໄດ້ຊື້ດອກ ຖ້າລຳກິນບໍ່ໄດ້ເພິ່ນ. ເອີ. ເອົາ ຈັບເງິນຂຶ້ນ ຊິຖ່າຍຮູບໃຫ້ FC ເບິ່ງ. ລົມມາລືມໄດ້ເນາະ. ເພິ່ນນັ້ນພີ່ນ້ອງເອີຍ. ໂອເຄ. ມີແຕ່ວ່າທຳຄວາມສະອາດແດ່ ວ່າຊິໄດ້ຈົບຄລິບໄປວຽກກ່ອນບັດນີ້.